ບລັອກ 50 ໄມ້ 18 ເສັ້ນໜຶ່ງ ໄມ້ແປ້ນຝາເສັ້ນໜຶ່ງ ແຜ່ນໜຶ່ງຫັ້ນແຫຼະ. ມັນຊິຫຼາຍຫຍັງ? ເດ້ ໃສ່ເດີບັດນີ້ ໃສ່ບັດນີ້ເດີ. ນິດໜ້ອຍຄ່ະ. ກະຖືວ່າຕອນນີ້ທາງຊ່າງເພິ່ນກະໄປສົ່ງສະການເນາະ ຄົນເສຍ ແລ້ວກະເພິ່ນກະຍັງບໍ່ທັນກັບມາເນາະ ພີ່ນ້ອງເນາະ. ຖືວ່າຊ່າງກະມາບໍ່ຄ່ອຍຄົບປານໃດເນາະ ຖ້າວ່າຊ່າງມາຄົບນີ້ກະອາດຈະໄວເນາະ ພີ່ນ້ອງເນາະ. ອັນນີ້ເພິ່ນກະຜູ້ໄປຜູ້ມາຫັ້ນນະ ມັນກະເລີຍຄ່ອນຂ້າງຈະງານກະບໍ່ໄວປານໃດເນາະ. ກະນີ້ແຫຼະ ຫຼັງຈາກທີ່ເພິ່ນມາມື້ແລງກະໜ້າຈະໃສ່ຊ່ອງລົມເນາະ. ຊ່ອງລົມນີ້ເພິ່ນໃສ່ຮອບເລີຍພີ່ນ້ອງເອີຍ. ນີ້ແຫຼະ ບ່າວແອນກະໄດ້ອັບເດດໃຫ້ເບິ່ງ ກະພໍດີວ່າບ່າວແອນກະໄດ້ສັ່ງອິດບລັອກເນາະ ອິດບລັອກມາເພື່ອຈະຕໍ່ເຕີມບ້ານຂອງນ້ອງແຕ ແລ້ວກະປູນນຳແດ່ເນາະ ແລ້ວກະໄມ້ 18 ນຳແດ່ເສັ້ນໜຶ່ງ ແປ້ນນຳແດ່. ຕອນນີ້ກໍພໍດີວ່າ ໂອ້ ແຮ່ຊາຍບ່າວລາວເພິ່ນມາສົ່ງພໍດີເນາະ. ວິດບໍ່? ຄືວ່າເພິ່ນກໍມາໄວເຕີບເນາະ. ນັ້ນເດ້ ຫັກມາພີ້ບໍ່ໄດ້ບໍ່? ຫີນພີ້ ແມ່ນ ເອົາມາລົງກັນພີ້. ໄດ້ຢູ່ບໍ່? ເພື່ອບໍ່ວິນລົດບໍ່? ບໍ່ໃກ້ລົດບໍ່? ຫັກດ່າງແຮງວະ ຫັກດ່າງແຮງຫຼາຍໃດ໋ ຫັກກົ້ນແຮງຫຼາຍໃດ໋. ປູໂລໜຶ່ງ. ບລັອກຂ້ອຍບໍ່ໄດ້ເອົາເຂົ້າມາສົ່ງບໍ່? ອັນ ຍັງເອົາມາອີກເທື່ອໜຶ່ງ. ບລັອກໃດ? ສັ່ງໄມ້ໄດ້ຕິ ບລັອກມີໄມ້ພ້ອມ. ບລັອກ 50 ໄມ້ 18 ເສັ້ນໜຶ່ງ ໄມ້ແປ້ນຝາເສັ້ນໜຶ່ງ ແຜ່ນໜຶ່ງຫັ້ນແຫຼະ. ປູນສອງສອບ ເອົາມາແລ້ວລົງເຮືອນຫຼັງນັ້ນເດີ ໂຕນັ້ນ ເຮືອນຫຼັງນັ້ນ ເຮືອນຫຼັງນັ້ນ ແມ່ນ ບໍ່ແມ່ນຫຼັງນີ້ນະ ຫຼັງນີ້ຢ້ານເຂົາເຈົ້າໄດ້ໂຈມໄປອີກ. ຖືວ່າສັງກະສີມາແລ້ວ ພ້ອມມຸງໄດ້ບາດນີ້. ວິດບໍ່ລົດ? ມັນຊິຫຼາຍຫຍັງ? ເດ້ ໃສ່ເດີບັດນີ້ ໃສ່ບັດນີ້ເດີ. ນິດໜ້ອຍຄັກຢູ່ໄດ໋ນີ້ ປະສົມງ່າຍເນາະ. ສ້າງມັກເດ້ ມັນໜ້າງ່າຍເດ້ ຍາມເຮົາປະສົມ ປະສົມມັນງ່າຍ. ພໍໄດ້ເງິນເນາະ ມີລົດດາມກະເນາະ. ເອົາໄວ້ແຖວອ້ອຍກໍໄດ້ ເຂົາເຈົ້າມີລົດໃຫຍ່ຍ່າງແຖວອ້ອຍ. ແມ່ນ. ດິນຊາຍນີ້ຫຼາຍກວ່າຫີນເນາະ. ຂີ້ຊາຍນີ້ຫຼາຍກວ່າຫີນເດີພີ່ນ້ອງເອີຍ. ຊາຍກອງໃຫຍ່ ຫີນມັນບໍ່ໃຫຍ່ ນີ້ລະ. ຖືວ່າໂຕນີ້ຫາມັນໜັກ ຫຼືວ່າເພິ່ນຕິດເປັນກິໂລບໍ່ເນາະ? ນີ້ເດ້ ນີ້ ນີ້ ນີ້. ໂອ້ ບໍ່ພໍດອກນີ້ນະ. ບິນມາຢູ່ບໍ່? ເອົາພ້ອມກັນບໍ່? ເອົາແຫຼະ. ພໍ່ເຮົາຍັງມາສົ່ງ. ອໍ ບໍ່ໄດ້ໄປຄົ້ນບລັອກບໍ່? ລາວໃຫ້ມາຢູ່ນີ້ແລ້ວ. ມາຈົດລາຍການເນາະ. 2,900,000. ປາດໂຕ ເຂົ້າອ່ອນເລີຍ 2,900,000. ພີ່ນ້ອງເອີຍ. ໂອ້ຍ. ຖືວ່າບ່າວແອນກະຖ້າອຸປະກອນຂອງບ່າວແອນມາ ກະມີແຕ່ວ່າໃຫ້ທາງເພິ່ນເອົາລົງເຮືອນຫຼັງນັ້ນ. ເອົາລົງເຮືອນຫຼັງນັ້ນພຸ້ນແຫຼະ. ບາງທີບ່າວແອນໄດ້ອອກໄປກ່ອນເດ້. ບ່າວແອນກະຈ່າຍນຳເພິ່ນຢູ່ພຸ້ນກະໄດ້. ຂອງບ່າວແອນນີ້ເງິນບໍ່ພໍ ຕອນນີ້ເງິນມີຢູ່ 1,000 ບາດ. ກະມີແຕ່ວ່າລໍຖ້າທາງແມ່ເພິ່ນຝາກມາອີກລອບໜຶ່ງພີ່ນ້ອງເອີຍ. ເຫຼືອອີຫຍັງບໍ່? ຂອງຂ້ອຍນະ ເອົາ ແລ້ວກໍເຫຼືອບລັອກເດ້. ບລັອກ ບລັອກກັບອີຫຍັງກໍ ບລັອກ 50 ກ້ອນ ໄມ້ 18 ເສັ້ນໜຶ່ງ ໄມ້ແປ້ນແຜ່ນໜຶ່ງ ປູນສອງສອບ. ເພິ່ນຊິເຂົ້າມາ ບໍ່ດົນຕິເນາະເພິ່ນໄປ. ບໍ່ ບໍ່. ລາວກຳລັງເອົາເຄື່ອງຂຶ້ນ. ຄົນລະຄັນບໍ່? ແມ່ນ. ຄັນ ວ່າເຈົ້າດຽວ. ຄັນວ່າຄົນລະຄັນກະຊິຖ້າເພິ່ນເລີຍ. ບໍ່ໄດ້ຊິຖ້າເພິ່ນເລີຍ ຖ້າເພິ່ນເອົາເຄື່ອງມາຄົງ ມາສົ່ງບ້ານນ້ອງແຕພີ່ນ້ອງເອີຍ. ເອົາ ຄືວ່າຕອນນີ້ທາງພໍ່ຊ່າງເພິ່ນກໍມາແລ້ວ. ເປັນທັງພໍ່ຊ່າງ ເປັນທັງພໍ່ບ້ານ. ເອົາ ເອີ້ນແນວໃດກໍໄດ້. ເພື່ອເພິ່ນມາແຕ່ສົ່ງສະການ. ກໍຖືວ່າບໍ່ຄ່ຳເນາະ 2 ໂມງແລ້ວ. ນີ້ແມ່ບ້ານກໍມາແລ້ວ. ໂອ້ຍ ເຂົ້າຫຼາຍຢູ່ນີ້ ນີ້ ມີຢູ່ ເຂົ້າຫຼາຍຢູ່. ໂອ້ ທາງບ່າວລາວພາເພີນເພິ່ນກະພານ້ອງໂອໄປຊື້ເສື້ອຜ້າໃໝ່ ກ່ອນຈະຂຶ້ນບ້ານໃໝ່ຕ້ອງແຕ່ງໂຕຫຼໍ່ໆ ເພິ່ນວ່າຫັ້ນນະ. ພາເດັກເພິ່ນໄປແລ້ວ. ດຽວບ່າວແອນກະນີ້ແຫຼະ ຈະອັບເດດທາງນາຍບ້ານເພິ່ນກໍ່ອີກເລັກໆນ້ອຍໆ. ໂອ້ຍ ກິນນ້ຳຂຽວກ່ອນ. ເອົາເລີຍ ເອົາເລີຍ. ກິນນ້ຳຂຽວກ່ອນ. ຫຼັງຈາກຈົບຄລິບກໍຊິອອກເມືອແຫຼະ. ກໍມີແຕ່ວ່າເລື່ອງຕໍ່ເຕີມບ້ານນ້ອງແຕກໍໃຫ້ນາຍບ້ານເພິ່ນຈົບສິ້ນໂຕນີ້ກ່ອນ ໃຫ້ເພິ່ນເຮັດແລ້ວທີລະຢ່າງນະ. ຈັ່ງນັ້ນໂຕນັ້ນກໍບໍ່ແລ້ວ ໂຕນີ້ກໍບໍ່ແລ້ວ ໃຫ້ບໍ່ແລ້ວເບິດສອງ. ກໍມີແຕ່ວ່າໃຫ້ເພິ່ນ ຮະ ເອົາສອງຂັ້ນນີ້ບໍ່ ຫຼືເອົາລົງອີກຂັ້ນໜຶ່ງ? ຄືວ່າເພິ່ນວ່າຢາກໄດ້ສາມໄດ໋ ເພິ່ນວ່າ ແຕ່ວ່າມັນເຮັດໄດ້ບໍ່ແຫຼະ ມັນເຮັດບໍ່ໄດ້ຕິ? ໄດ້. ປາດບລັອກເຄິ່ງ. ໄດ້ສາມຂັ້ນນະ. ຂັ້ນມັນຊິສະເໝີກັນບໍ່ບາດນີ້ຊະ? ບໍ່ໄດ້ສະເໝີ. ມັນກໍເປັນຂັ້ນນ້ອຍຂັ້ນໃຫຍ່ຫັ້ນແຫຼະ ເນາະ. ມັນກໍບໍ່ງາມແຫຼະ. ມັນກໍມາ ມັນກໍສ່ຳສາມແຫຼະນະ ພໍດີ. ອັນຕົວເທິງຫັ້ນເດ້. ສ່ຳນີ້ກໍໜ້າ ມັນກໍເປັນສາມນະ. ສ່ຳນີ້ກໍໜ້າຈະໂອເຄລະມັ້ງ. ບໍ່ເອົາບໍ່? ເອົາຢູ່ບໍ່? ຕ້ອງໂທຖາມເພິ່ນພຸ້ນແຫຼະ ຂ້ອຍສະຫຼຸບແຜນບໍ່ໄດ້ເດ້ໂຕນີ້. ເນາະ. ມັນກໍເປັນສາມຂັ້ນ ຂັ້ນເທິງເດ້ເນາະ. ຄັນວ່າບໍ່ນອນ ເພິ່ນວ່າບໍ່ເອົາ ກໍຕັດບລັອກເຄິ່ງ. ແຕ່ວ່າ ເພາະວ່າຂ້ອຍບໍ່ສາມາດສະຫຼຸບງານໄດ້ ຂ້ອຍແຄ່ຜູ້ຖ່າຍຄລິບຊື່ໆ. ຜູ້ຮັບງານກໍຄືເພິ່ນພຸ້ນແຫຼະ. ດຽວເພິ່ນມາຈັ່ງສະຫຼຸບວ່າເພິ່ນເອົາຈັ່ງໃດ ເພິ່ນຍັງຊິເຂົ້າມາຢູ່. ຖືວ່າຄັນໄດຂຶ້ນສອງທາງ ລົງມາແຕ່ເທິງເຮືອນເຮົາພີ່ນ້ອງ ມານີ້. ສົມມຸດວ່າເຮົາຢາກລົງມາຕະລ່າງກໍຍ່າງມານີ້ເລີຍ. ສົມມຸດວ່າຢາກລົງຊື່ໄປບ້ານນ້ອງແຕກໍລົງພຸ້ນເລີຍພຸ້ນ. ໂອ້ ຄັກໆໆໆ ແມ່ນ. ຖືວ່າລົງມາແຕ່ບັນໄດຈຶກນີ້ ລົງມານີ້ແລ້ວກໍຍ່າງຊື່ເລີຍ. ຢາກເຂົ້າໃນເຮືອນກໍລົງມານີ້ກະເວນີ້. ໂອ້ ຄັກຫຼາຍ ຄັກຫຼາຍ. ຖືວ່າດິນຊາຍນີ້ຫຼາຍເນາະ ຫຼາຍກວ່າຫີນເດ້. ຫີນນີ້ຮູ້ສຶກວ່າໜ້ອຍດຽວໜຶ່ງນະ. ແພງເດ້ ແນວລະເຄິ່ງກໍໄດ້. 2 ລ້ານປາຍພຸ້ນເດ້ນີ້. ມັນໄປໃສມາບັກເລັກ? ເອົາບັກເລັກບັກເລັກໄປຝາກໄປຂາຍມົວນີ້ບໍ່? ເອົາໄປຝາກເບິ່ງດູ. ກູຈະເອົາໄປຝາກໄປຂາຍມົວ. ມັນຍ່າງຂີ້ໂກ້ຢູ່ໃນບ້ານນັ້ນ. ຝົນຊິມາແລ້ວນີ້ ບໍ່ໄດ້ປິດກ່ອນບໍ່ນີ້? ບໍ່ໄດ້ປິດນີ້ບໍ່ນີ້? ຝົນຊິມາແລ້ວນີ້. ມີແຕ່ຊິບໍ່ໄດ້ມຸງເນາະມື້ນີ້ເນາະ. ຮອດແລ້ວໄດ໋ ນີ້ເດ້. ໂອ້ ຖ້າແຕ່ຄົນມຸງຢ່າງດຽວຕອນນີ້ນະ. ຖ້າຄົນມຸງພ້ອມກໍຖືວ່າພ້ອມ. ບອກແຕ່ວ່ານີ້ນີ້ເດ້. ເອີ້ນມື້ນີ້ເລີຍ ສັງກະສີມາແລ້ວເດີ ກໍມາແລ້ວລະ. ອີນີ້ບອກກັບມັນວ່າ ອີນີ້ຂີ້ຕົວະມັນວ່າ. ເຂົາກໍຕາຍແລ້ວ ຢູທູບເບີນີ້ນະ. ເພິ່ນຢ້ານຢູທູບເບີ. ເພິ່ນກໍຢາກຖ່າຍຕອນເຮັດນັ້ນແຫຼະວ່າ ອາຍພວກຢູທູບເບີ. ເພາະວ່າເຮົາມີໜ້າທີ່ອັບເດດງານໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເດ້. ເພາະເພິ່ນກໍຢາກເບິ່ງວ່າ ການງານໄປຮອດໃສ. ແມ່ນ ເພິ່ນກໍຢາກເບິ່ງຕອນມາເຮັດງານນີ້ແຫຼະ. ຄຳປູເອີ້ນເອົາຫັ້ນ ລູກມາ ຂອງແກງເອີ້ນຄຳປູເອີ້ນນະ ໄອ້ນີ້ເອີ້ນມັນບໍ່ມາ. ເອົາໄປ ອັນແມ່ລູກໄປກໍ່ຄຳປູນຳມາ ມາກິນນຳ. ຂ້ອຍເຮັດກັບໃຜ ອາເຈຍັງບໍ່ຕື່ນ ຊັ້ນກໍບໍ່ມາ. ເອົາໃຫ້ອວຍປະສົມປູນໃຫ້ວ່າ. ບໍ່ໄດ້ເອົາໃສ່ເດ້ພວກເຈ ຈຶ່ງຮັບງານໄວ້ແຕ່ໂຕ. ຂ້ອຍເຮັດກັບໃຜ ອາເຈຍັງບໍ່ຕື່ນ ຊັ້ນເຂົາບໍ່ເຂົ້າມາ ຊັ້ນເຮັດຜູ້ດຽວ ເຂົາບໍ່ເຮັດກັບໂອ້ຍຫັ້ນແຫຼະ. ຖືວ່າເພິ່ນກໍ່ມື້ແລງນີ້ແລ້ວນະ ຖ້າວ່າເພິ່ນມາກໍ່ເຕັມຫຼາຍຄົນເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າຊ່ອງລົມນີ້ມີທຸກທາງ ນີ້ແຫຼະ ທາງນີ້ກໍມີ ທາງນີ້ກໍມີ ແລ້ວກໍໂຊນທາງນີ້ກໍໃສ່ຄືກັນ ໃສ່ເບິດຄູ່ທາງເນາະ. ລູກມັນ 18 ບໍ່ ວັນທີຫຍັງ ມື້ 18 18 18. ມື້ອື່ນ ຂ້ອຍນະ ຕະກີ້ນະ ເຂົາຕິດຕາມເຈົ້າຢູ່ ເຈົ້າໄປກັບບ່າວພອນ ເຫັນຕະຫຼອດ. ບ່າວພອນລາວຢ່າແລ້ວບໍ່? ບໍ່ໄດ້ຢ່າ ແຍກທາງກັນໄປ. ເຮັດງານຫຼາຍເນາະ. ແມ່ນໆ ໄປຄົນລະທາງ. ເຮັດກ່ຽວກັບຕາມຫາຍາດເນາະ. ແມ່ນໆ ຕາມຫາຄົນຫາຍ. ຕອນນີ້ກໍແຍກທາງກັນ. ຕິດຕໍ່ຫາ ສຸດເຮົານັ້ນແຫຼະ ໂທໄປຫາລາວ. ເຈົ້າ ຝົນຊິຕົກບໍ່ນີ້? ຄິດວ່າຝົນຊິຕົກແລ້ວນີ້ ຖືວ່າແດດອີ່ຫຼີນີ້. ຕົກອີ່ຫຼີມື້ນີ້ນະ. ແດດເອົາອີ່ຫຼີ ດຳນາດອກລະແດດໄປຊິ. ມັນມ່ວນເດ້. ເອົາຕາກແດດໂລດ. ເປັນບໍ່ຂີ້ຄ້ານແລ້ວບໍ່? ຂີ້ຄ້ານລຸກບໍ່? ຍັງຊິນອນເດິກກໍຢ່າ ຍາມໃດກໍຢ່າ ກໍຕື່ນໃຫ້ມັນ 5 ໂມງໂລດ. ມັນນອນຕໍ່ບໍ່ໄດ້ດອກ. ແທ້ຈິງນະ ໝູ່ບໍ່ໄດ້ນອນນະ ກູຢູ່ເຮືອນກູກໍບໍ່ໄດ້ຫຼັບຄືກັນ. ຫາກກູຕື່ນເຊົ້າຄືເກົ່າໄດ໋. ມັນເຄີຍເດ້ ເຮົາເຄີຍຕື່ນຊ່ຳໃດກໍຕື່ນຊ່ຳນັ້ນ. ຖາມຫາອາການເອີຈິງ ໂອ້ຍ ບໍ່ສົມຄວນນະ. ເຮັດເປັນທີມນະ ເພິ່ນນະ ເຮັດເປັນຂະບວນ. ຄືພວກເທ່ນີ້ລາວ ຕື່ນມາແລ້ວລີບໆມາ ລູກເດ ລາວໄປຖາມໄປໄດ້. ຄົນຜູ້ດຽວເນາະ. ອ້າວ ຖ້າປະສົມແລ້ວກໍຕັກໄປຄູ່ໜຶ່ງ ມັນກໍບໍ່ໄດ້ບົດງ່າຍປານໃດ. ຜູ້ໃດມາເປີດເພງແຕ່ເຊົ້າແທ້ລິ ເອົາປູວ່າ ເຈົ້າ ຄືມາແຕ່ເດິກແທ້ເພິ່ນວ່າ ເພິ່ນໄດ້ລຸກແຕ່ເຊົ້ານີ້. ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ ກໍມີແຕ່ວ່າລໍຖ້າອຸປະກອນບ້ານນ້ອງແຕມາ ຫຼັງຈາກນັ້ນກໍຈະອັບເດດບ້ານຂອງນ້ອງແຕເພິ່ນອີກເລັກໆນ້ອຍໆ ກໍໜ້າຈະໄດ້ກັບອອກໄປແລ້ວເນາະ. ກໍຄືຕອນນີ້ທັງນາຍຊ່າງ ຫຼືວ່າທັງພໍ່ບ້ານເພິ່ນກໍຖືວ່າເລີ່ມຈະປະສົມປູນແລ້ວກໍຊິກໍ່ນີ້ແຫຼະ ເພື່ອວ່າຢາກໃຫ້ມັນເສັດສິ້ນເນາະ. ຍັງອີກ 2 ວັນເນາະພີ່ນ້ອງ ຂຶ້ນເຮືອນຂອງນ້ອງໂອນີ້ແຫຼະ. ມື້ແລງນີ້ເພິ່ນໜ້າຈະໄດ້ມຸງ ແຕ່ວ່າເຮົາບໍ່ໄດ້ເຫັນດອກຕອນເພິ່ນມຸງ ຂະໜາດຕອນເພິ່ນໃສ່ຂ່າວນີ້ຍັງບໍ່ໄດ້ເຫັນເດ້ນີ້. ແມ່ນ ຕະປູ ຕະປູເພິ່ນຊື້ມາຢູ່ ຈັກເພິ່ນຫ້ອຍໄວ້ທາງໃດແຫຼະ. ເກົ້າແຜ່ນພໍບໍ່ບາດນີ້? ຈົນວ່າຈັກແລ້ວບາດດຽວເດ້ ມັນກໍສະດວກສະບາຍ ຖ້າວ່າເອົາມາຄົບບາດດຽວເລີຍ. ມີແຕ່ສະເໜີທາງບ່າວລາວເພິ່ນຄືນ ຖ້າບໍ່ພໍກໍໄດ້ ກໍບໍ່ມີບັນຫາດອກເນາະ. ໂຕນີ້ຂຶ້ນໂຄງນີ້ຂຶ້ນມື້ເຊົ້ານີ້ບໍ່ ຫຼືວ່າແລງວານນີ້? ເພາະໄມ້ມັນກໍມາຄົບ ຈັບໃສ່ ຈັບໃສ່ເລີຍເນາະ. ເຫຼືອເສັ້ນໜຶ່ງເນາະ ເຫຼືອເສັ້ນໜຶ່ງ. ແລ້ວໂຕນີ້ເດ້ ມັນບໍ່ໄດ້ຕົກໃສ່ດິນຈະບໍ່ນີ້ນະ? ໃສ່ຄານີ້ ໂຕນີ້ມັນເຈີດ ໂຕນີ້ມັນຄືວ່າຫັ້ນ ວິດບໍ່? ພໍດີ ກໍຢ່າມັນດອກພີ່ນ້ອງເອີຍ ໃນບ້ານເພິ່ນເຮັດມັນບໍ່ມີບັນຫາດອກ. ຄັນຄົນອື່ນເຮັດຍັງວ່າຕິກັນຫັ້ນນະ ອັນນີ້ເຈົ້າຂອງທີ່ດິນເພິ່ນເຮັດເອງ ບໍ່ເປັນຫຍັງພີ່ນ້ອງເອີຍ. ຢ່າມັນຍາກມາຕາມຫຼັງຫັ້ນແລ້ວ. ແຕ່ກໍບໍ່ຍາກດອກ ນາຍບ້ານເພິ່ນໃຈດີຢູ່ແລ້ວ. 12 ຟຸດສັງກະສີນີ້ 12 ຟຸດນີ້ 3 ແມັດ 20 ບໍ່ນີ້? 3 ແມັດ 50 ປະມານນີ້ແຫຼະເນາະ. ຖືວ່າຈັກໜ້ອຍເພິ່ນກໍຍັງຊິເອົາອັນກັນສາດມາຢູ່ ເພິ່ນລືມເອົາມາສົ່ງນີ້ ລືມກັນສາດ. ຖ້າກັນສາດມາກໍຖືວ່າໂອເຄ ກໍຖືວ່າມາຄົບທຸກຢ່າງ. ຕອນນີ້ຖ້າກັນສາດມັນຍັງມາບໍ່ຄົບ. ຖືວ່າໄມ້ກະມີແຕ່ວ່າຫຼັງຈາກທີ່ຂຶ້ນບ້ານກະ ມື້ອື່ນເພິ່ນໜ້າຈະເກັບ. ແມ່ນໆ ເພິ່ນຍັງຈະເອົາມາສົ່ງຢູ່ ສັ່ງເພິ່ນແລ້ວ. ຄິດໄລ່ຜິດມື້ກີ້ນີ້ ຄິດໄລ່ຜິດບໍ່? ໂອ້ຍ ມາແລ້ວ ບໍ່ທັນຊ້ຳ. ພີ່ນ້ອງເອີຍ ກະຖືວ່າອຸປະກອນບ້ານນ້ອງແຕກະມາແລ້ວ. ດຽວໄປບ້ານຂອງນ້ອງແຕກ່ອນຊັ້ນ ພີ່ນ້ອງເອີຍ. ເອົາ ປະມານນີ້ແຫຼະຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກະຊິຂໍໂຕຈົບຄລິບກ່ອນເດີ ພີ່ນ້ອງເອີຍ. ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເນາະ. ເອົາ ຂໍໂຕຈົບຄລິບກ່ອນ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ ສຳລັບຄລິບນີ້ກໍໄດ້ ຊັ້ນກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ຈັ່ງວ່າກັນໃໝ່. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.